ມາຖືອັນນີ້ໄປໃຫ້ສາວແຕງອ່ອນນີ້ ເອົ້າ. ລູກຊາຍກໍມາ ລູກສາວອ້າຍ ຖືໄປລູກ ໃຫ້ສາວແຕງອ່ອນ. ຖືໄປ ເອົາຂຶ້ນໃຫ້ສາວແຕງອ່ອນ ອີຫຼ້າກໍໄດ້ ແລ້ວກີ້ກໍໃຫ້ສາວແຕງອ່ອນ ປະໄວ້ບາດ. ມານັ່ງໄດ້ໄໝ? ປາດ ຄ່ຳແລ້ວເນາະ. ໂດຍ ພີ່ນ້ອງ ເປີດພາບຂຶ້ນກະຄ່ຳມືດແລ້ວ ມາຫາສາວແຕງອ່ອນ ມື້ນີ້ກະມາກັບລູກຊາຍ. ສະບາຍດີລູກຊາຍ. ສະບາຍດີ. ກິນຫຼາຍເດ້ ລູກຊາຍກະບໍ່ກິນເຂົ້າ ຈ່ອຍໆແທ້ໆ ພີ່ນ້ອງເອີຍ. ມາຢ້ຽມສາວແຕງອ່ອນນີ້ແຫຼະ ພີ່ນ້ອງເອີຍ. ໄຂ່ ເອົາ ກີ້ຫິ້ວເອົາ ຫິ້ວໄປຝາກສາວແຕງອ່ອນນີ້ ຫິ້ວນີ້ ຫິ້ວສາຍນີ້. ວ່າຊິຖືມີພໍ. ນັ້ນເດ້ ຄ່ຳ ເລີ່ມຄ່ຳມືດແລ້ວ ພີ່ນ້ອງເອີຍ. ສະຫວັດກໍໄດ້ມາກັບລູກຊາຍລູກສາວແດ່. ນັ້ນເດ້ ລູກຊາຍ ແລ້ວກໍລູກສາວ. ອີຫຼ້າໄດ້ພຽງອັນນີ້ ນົກໄປພຽງບາດນະ. ມາໄດ້ໄໝ ເຂົາຊິອຸ້ມນີ້ມາ. ເອົາ ສະບາຍດີກ້ອງກ່ອນ. ສະບາຍດີແມ່. ສະບາຍດີ. ໄປຊະ ຖືເອົາ ເອົາ ເອົາມາ. ເອົານົກຢູ່ ເອົາ ຂອບຫາຄວາມມາ. ມາລັກນົກ ໄປແລ່ນຄວາມລົດ ມັນໄກຢູ່. ໄປ ຫິ້ວເອົາກີ້ມັນເຫ່ຍເດ້. ນ້ອງຫິ້ວບໍ່ໄດ້ດອກນ້ອງ. ຫາສາວແຕງອ່ອນ ຊື້ໄປເດີ ເຮືອນລາວຊື້ໄປອີກ ຊື້ໄປ ຊື້ໄປ ຊື້ໄປທາງນີ້ ໄປ ຊື້ໄປ ຍ່າງ. ໂດຍ ແມ່ລູກ ຫຼ້າຮູ້ຈັກເອື້ອຍອ້ອຍຕິ? ລູກຜູ້ໃດ? ລູກສາວແຕງອ່ອນ. ໂອ້ ລົງມານີ້ຈູດຖ່ານຄວັນກຸ້ມໆເນາະ. ຈູດຖ່ານໄດ້ແລ້ວເອົາອອກ ແລ້ວຊິໃສ່ອີກ. ອັນນີ້ເຮືອນລາວນະ. ລູກບໍ່ເຄີຍມາເພິ່ນວ່າ ມາເຮືອນສາວແຕງອ່ອນ ລູກກໍໄດ້. ເອົາອີຫຼ້າ ເອົາ ມາຖືອັນນີ້ໄປໃຫ້ສາວແຕງອ່ອນນີ້ ເອົາ. ລູກຊາຍກໍມາ ລູກສາວອ້າຍ ຖືໄປລູກ ໃຫ້ສາວແຕງອ່ອນ. ຖືໄປ ເອົາຂຶ້ນໃຫ້ສາວແຕງອ່ອນ ອີຫຼ້າກໍໄດ້ ແລ້ວກີ້ກໍໃຫ້ສາວແຕງອ່ອນ ປະໄວ້ບາດ. ມານັ່ງໄດ້ໄໝ? ປາດ ຄ່ຳແລ້ວເນາະ. ເອົາ ພີ່ນ້ອງເອີຍ ສະບາຍດີ. ເອົາ ກ່ອນອື່ນສະບາຍດີເດີ ສະບາຍດີສາວແຕງອ່ອນ. ເປັນແນວໃດ? ມາແຕ່ ມາແຕ່ໃສ? ໄປນຳອ້າຍປຶ້ ເພິ່ນຊື້ເບຍເດ້. ອ້າຍປຶ້ຊື້ເບຍສູ່ກິນ. ໂດຍ. ເງິນຫຼາຍແທ້ໆເຈົ້ານະ. ເພິ່ນຫາແຕ່ເລີກນີ້. ບໍ່ຫຼາຍກໍພໍໄດ້ກິນບໍ່? ໂດຍ. ພໍໄດ້ກິນ. ກິນເບຍເນື່ອງໃນໂອກາດຫຍັງຫັ້ນນະ? ປີໃໝ່ນີ້ແຫຼະ. ກິນປີໃໝ່ນີ້. ໂດຍ. ອໍ ອັນນີ້ນະ ຂ້ອຍຊິເວົ້າໃຫ້ພີ່ແນວນີ້ເດີ ຂອງເຂົ້າເຄື່ອງຂອງນີ້ ມານັ່ງຢູ່ພີ້ລະເຮົາ ໄປ ນີ້ ນັ່ງນຳສາວແຕງອ່ອນ ລູກສາວມານຳມື້ນີ້. ໂດຍ. ລູກຊາຍກໍມາພຸ້ນ. ຂາຍເຄື່ອງບໍ່ມື້ນີ້? ມາຂາຍເຄື່ອງຕິລູກ ຂາຍເຄື່ອງນຳແມ່ຕິ. ຄືລູກມາອັນນັ້ນ ມາຂາຍເຄື່ອງນຳແມ່ ບ່າວບອດເລີຍມາຮັບເອົາ. ຄ່ຳແລ້ວລະ ພໍດີວ່າບ່າວໂອລິເພິ່ນຕິດວຽກ. ໂດຍ. ເພິ່ນໃຫ້ບ່າວບອດນະຖືໄຂ່ມາໃຫ້ເຈົ້າໜຶ່ງແຜງ ແລ້ວກໍມີແກັດໜຶ່ງ. ໂດຍ. ເອີຍ ໜັກແດງ. ເປັນຜູ້ໃຫຍ່ຈາກຕ່າງປະເທດພຸ້ນລະ ເພິ່ນຊື້ໃຫ້ທ່ານໝໍແດ່ເຈົ້ານີ້ ແລ້ວກໍໃຫ້ເຈົ້າແດ່. ໂດຍ. ເຈົ້າໄດ້ເບິ່ງແລ້ວບໍ່ຄລິບທ່ານໝໍ? ບໍ່ໄດ້ເບິ່ງ. ຄືບໍ່ເບິ່ງແດ່? ບໍ່ໄດ້ເບິ່ງແລ້ວ ໂທລະສັບກໍເພແລ້ວ. ໄປແປງ ໂທລະສັບກໍປ່ຽນແຫຼະ 150,000 ກໍບໍ່ມີເງິນປ່ຽນ. ໂອ້ 150,000. ໂດຍ. ໃຊ້ບໍ່ເຂົ້າ. ໃຊ້ຜັກເຈົ້າປູກຫຍັງແດ່ແຫຼະ? ປູກແຕ່ຜັກຊີຫັ້ນແຫຼະ. ປູກແຕ່ຜັກຊີຫຼືຜັກກາດ? ຜັກຊີ. ອໍ ຊື້ຜັກຊີຫອມປົນກັນ ເພິ່ນປົນກັນ. ໄປໄດ້ເຂົ້າມື້ນັ້ນໄດ້ນຳບ່າວຈ້ອຍບໍ່? ໂດຍ ໄດ້ນຳບ່າວຈ້ອຍ ບ່າວຈ້ອຍ ເອົາ ມາໃຫ້. ບໍ່ໄດ້ກິນແລ້ວເດ້ນີ້ ໄຂ່ມັນນີ້ເນາະ. ໂດຍ. ໄປບັດ ມາເຊໄປປຸກເອົາ. ໃຜໄປປຸກເອົາກິນນີ້? ແມ່ນ ໄປນອນພຸ້ນແຫຼະ. ໄປນອນເຮືອນໃຜບາດນີ້? ຊ່ວງກິນແມ່ສາວຈອກກັບສາວຈອກຢູ່ນະ ເພິ່ນຊື້ເດ້ ອ້າຍເປີດເປັນຜູ້ຊື້. ພາກັນນັ່ງກິນ ໂດຍ ເຂົ້າດາວປີໃໝ່. ໂດຍ ຫາແຕ່ເລີກ ຫາແຕ່ເລີກ. ໂດຍ ເອີ ໄປຜູກແຂນແມ່ເພິ່ນອີກມື້. ຜູກແຂນແມ່ໃຜ? ແມ່ອ້າຍປຶຫັ້ນແຫຼະ. ໂອ້ ປີໃໝ່ເລີຍຜູກທຸກປີລາວ. ຜູກແຂນໃຫ້ຢູ່ດີມີແຮງເນາະ. ໂດຍ. ໂອ້ ສາວອ່ອນບໍ່ທຳມະດາເດີ ສະຫຼອງຮອດກິນເບຍເມົາບໍ່? ເມົາບໍ່ປານໃດ ເພິ່ນຕົ້ມນ້ຳຮ້ອນໃຫ້ກິນເດ້. ເອີ ເບິດຈັກແກັດບາດນະ? ແກັດດຽວນະ. ເບຍແກັດໜຶ່ງ. ໂດຍ. ພໍມື້ແລງຊິໄປຂາຍເຄື່ອງນຳເພິ່ນຫວາ? ນອນໂລດ ຂ້ອຍຊິພາລາວເກັບເມືອແລ້ວ ມັນຄ່ຳແລ້ວ. ຂ້ອຍວ່າຊິຂາຍກາງຄືນເພິ່ນວ່າ. ເມຍຂ້ອຍນະ? ແມ່ນ. ເອີ ຕາແດງ. ຊິຂາຍກາງຄືນເພິ່ນວ່າ. ຊິຂາຍ ຊິຂາຍເຄື່ອງກາງຄືນ ມັນຊິໄດ້ຂາຍບໍ່ນ້ອ ບາດນີ້? ຂາຍຄົນຫຼາຍເດ້ ຄົນໂຮມ. ໃຜເວົ້າກາງຄືນຊົນຊິມາຫຼາຍ? ຄົນຫຼາຍຫັ້ນແຫຼະ. ເຂົາຊິໄປເຮັດຫຍັງ? ເຂົາມາຫຼິ້ນກາງຄືນ ເຂົາມາຫຼິ້ນ. ບ້ານອື່ນເຂົາກໍມາບໍ? ໂດຍ ບ້ານອື່ນເຂົາກໍມາ. ຮະ? ບ້ານອື່ນກໍມາ. ງານດອງໄດ້ຊື່ໄດ໋. ໂດຍ. ອ້າຍ ມັນໄປທາງເຈົ້າ ມັນໄປທາງເຈົ້າ ມັນໄປທາງເຈົ້າ. ຢ່າບຸກລູກ ຢ່າບຸກ. ອໍ ກໍເລີຍໄປພຸ້ນ. ໂດຍ ມື້ແລງນີ້ຊິມານອນເຮືອນຢູ່ບໍ່ນີ້? ໄປພຸ້ນແລ້ວມື້ແລງ. ໄປນອນເຮືອນສາວຈອກພຸ້ນ. ບໍ່ ໄປດອງພຸ້ນແຫຼະມື້ແລງ. ຊິໄປດອງ. ໂດຍ. ໂອ້ ເອີ້ນນ້ອງຊັບດອງ. ອ້າຍ ມັນຢູ່ທາງເຈົ້າ. ໄປຟ້ອນໄປພຸ້ນບໍ່? ບໍ່ໄດ້ຟ້ອນແລ້ວ ບໍ່ມີເງິນຈະກີບ. ອັນຊິກ່ຽວກັນຫຍັງກັບເງິນໄປຟ້ອນຊື່ໆ? ມັນຢູ່ທາງເຈົ້າ ມັນຢູ່ທາງເຈົ້າ. ກໍບໍ່ມີເງິນ. ຟ້ອນມັນແລ້ວ. ແມ່ນແທ້ ຄືກໍບໍ່ເສຍເງິນ ເສຍຄືກັນ. ໃຜຊິເສຍ ຂຶ້ນຟ້ອນເນາະນ້ອງນ້ອຍ. ຂ້ອຍຍັງຊິຂຶ້ນຟ້ອນ ຂ້ອຍບໍ່ເສຍເດ້. ເຮົາກໍຊິຂຶ້ນ ອີຫຼ້າກໍຊິຂຶ້ນຄືກັນ. ເຮົາໃສ່ສິ້ນຂຶ້ນ. ອີຫຼ້າໃສ່ຂຶ້ນ ສິ້ນຂຶ້ນຟ້ອນເດ້. ອີຫຼ້າຢູ່ນຳຜູ້ໃດເບິດມື້ມື້ນີ້? ຢູ່ນຳແມ່ຫັ້ນແຫຼະ. ຢູ່ນຳແມ່. ຈົນຄ່ຳພຸ້ນ. ຈົນຄ່ຳ. ກິນເຂົ້າແລ້ວ. ນ້ອງອ້ອຍໄດ້ໄປບໍ່? ໄປແລ້ວ ໃຫ້ເພິ່ນຫຼິ້ນນຳຜູ້ນ້ອງນີ້ແລ້ວ. ມັນຫຼິ້ນນຳເຮົາ. ເອົ້າ ອັນນີ້ຊິເວົ້າຢ້ຳອີກຄັ້ງ ບ່າວລິເພິ່ນຝາກມາ ເພາະວ່າເຊົ້ານີ້ເພິ່ນມາຫາເຈົ້າບໍ່ເຫັນ. ໂດຍ. ໄປຫາທ່ານໝໍແລ້ວລະ ມາຫາເຈົ້ານະບໍ່ເຫັນ ເລີຍເອົາເມືອ ບໍ່ມີຜູ້ເອົາໃຫ້ເດ້. ໂດຍ. ແລ້ວມື້ນີ້ລະ ຂ້ອຍມາຮັບເມຍຂ້ອຍຂາຍເຄື່ອງ ລະເພິ່ນຝາກມານຳຂ້ອຍ. ໂດຍ. ເດີ ເອົາ ຂອບຄຸນຜູ້ໃຫຍ່ເພິ່ນແດ່. ຜູ້ໃຫຍ່ເດີ ຜູ້ໃຫຍ່ໃຈດີ ໃຫ້ເບິ່ງລູກເບິ່ງຫຼານ ໃຫ້ຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີເລີຍ ໄປທາງໃດກໍໃຫ້ປອດໄພ. ມາໜ້ອຍ. ໃຫ້ເບິ່ງລູກເບິ່ງຫຼານນີ້ແຫຼະ ລູກຫຼານກໍບໍ່ມີ. ມາໜ້ອຍເຈົ້າດິ ເຈົ້າມີໂຕດຽວດິ. ນີ້ລະພີ່ນ້ອງ ສາວແຕງອ່ອນເພິ່ນກໍໃຫ້ພອນແລ້ວ ຂ້ອຍກໍຊິໄດ້ໄປແລ້ວ ມັນຄ່ຳແລ້ວ ເຂົ້ານຳບ້ານໃຫຍ່ພຸ້ນແລ້ວ. ໂດຍ. ເດີ ເກັບໄວ້ດີໆເດີ ນີ້ໄວ້ກິນກັບລູກກັບເຕົ້າເດີ. ໂດຍ. ສາວແຕງອ່ອນ ໄປ ຖ້າເຮົາກໍໄດ້ ໄປນຳແມ່ເຮົາບັດນີ້ ແມ່ເຮົາບັດນີ້. ລົງນຳແມ່ ມານາງ ຂາຍເຄື່ອງ ສ່ຳຂາມາ ກິນນົມແລ້ວ ເອົານີ້ແຫຼະແກະນົມໃຫ້ ຫຼິ້ນມາກໍເມື່ອກີ້ ຢາກເຂົ້າເມື່ອກີ້ໂຕ ໄປ ໄປຫາກິນນຳແມ່ເຮົາ. ໄປພີ່ນ້ອງເອີຍ ເຂົາຂັບລົດໄປເນາະ. ແລ້ວພໍ່ຊິຈູງດອກຮອດທາງດຳເດີ. ຮະ ເກີບອີຫຼ້າບໍ່ໄດ້ຖືມາໃຊ່ບໍ່ລູກ? ທຳບໍ່? ໂອ້ຍ ລູກກໍໄດ້ ມັນເສຍ. ແມ່ຍ່າເຫັນຢູ່ ແມ່ຍ່າເຫັນຢູ່ ແມ່ຍ່າບໍ່ຢູ່ພີ່ນ້ອງ ແມ່ຍ່າເພິ່ນໄປຂຶ້ນເຮືອນຢູ່ພຸ້ນ ແຂວງປາກກະດິງພຸ້ນ. ເອົາ ຍ່າງໄປໂລດ ພໍຊິຕີມັນດອກງົວ ລະວັງຢຽບໜາມເດ້. ລຸງແຫຼ້ໄດ້ຫຍັງປັ້ນເຂົ້າໃຫຍ່ແທ້ນະ? ໄປໃຫ້ງົວ. ເອົ້າ ຊົມລ້ຽງໝາບໍ່ລ້ຽງງົວກໍດຽວນີ້ ປັ້ນເຂົ້າໃຫ້ ໃຫ້ງົວ ງົວສອງໂຕເດ້. ໂອ້ຍ ເຮັດໄປລະບາດນີ້ ຂ້ອຍຫາກໍເຄີຍເຫັນເດ້ນີ້ ແລ້ວມັນເຄີຍກິນເຂົ້າເດ້ຈ້ະ. ມັນຍັງບໍ່ມາ ໄປແລ້ວ ມັນຊິຄ່ຳກ່ອນນະ. ແມ່ນບໍ່? ເພີ້ນະ ມັນແກ່ນັ້ນ ມັນແລ່ນນະ ມັນບໍ່ທັນອ້າຍລະຮະ. ຮອດທາງແລ້ວຢ່າຂວ້າມເດີ ຄຳບໍ່ພໍບໍ່ຮອດເດີ. ແມ່ນ ເຂົ້າຮັບເມຍກ່ອນບັດນີ້. ແມ່ສາວແຕງອ່ອນ ຄ່ຳແລ້ວ. ໂດຍ ຄ່ຳມືດແລ້ວ ຊິກັບກ່ອນເດີ. ໂດຍ ໂດຍ ຢ່າພາຂວ້າມເດີ ເມື່ອກີ້ຖ້າພໍ່ກ່ອນ ທາງດຳນະ. ບໍ່ມີກໍພໍ່ເບິ່ງກ່ອນ. ພໍ່ບໍ່ໄວ້ໃຈສາຍຕາໄທໂຕ. ແລ່ນ ແລ່ນ ບໍ່ມີອີ່ຫຼີ. ເອີຍ ໄພວັນໄປຫຍັງອັນນີ້? ມາຫຼິ້ນເຮືອນແມ່ບໍ່? ໂອ້ ໄປໆ ໄປຂຶ້ນລົດເຂົ້ານຳແມ່ເລັວໆ. ໂອ້ຍ ມັນຮ້ອນ ຂາຍບໍ່ໄດ້ຊ້ຳອັນນີ້. ພາມາຂາຍໂພດເນາະ. ຢ່າຂຶ້ນ ໄປຂຶ້ນລົດໄປນຳແມ່. ໄປນຳແມ່ ໄປ. ຮະ ໄປໆ ມາ ພໍ່ຂາຍໃຫ້. ເອົາ ບໍ່ເມົາ ພໍ່ບໍ່ໄດ້ເປີດແອ ໄປຂຶ້ນລົດ. ຂຶ້ນໄດ້ໄໝ? ກໍເມົາຄືເກົ່າ. ຊັ້ນອີ່ຫຼ້າຍ່າງເຂົ້າໄປເດີຊະ. ຂຶ້ນລົດ ພໍ່ຊິໄປແລ້ວເດ້ ກໍມາຂຶ້ນລົດຊະ. ຂີ່ທາງຫຼັງ. ໂອ້ຍ ຂີ່ທາງຫຼັງມັນກໍຕົກແລ້ວ. ຂຶ້ນ ຂຶ້ນ. ເອົາ ພີ່ນ້ອງເອີຍ ຮອດແມ່ນ້ອງເດຍຊິຖ່າຍໃຫ້ເບິ່ງອີກເທື່ອເດີ ບາດນີ້ ຂັບລົດກ່ອນ. ຮະ ມາຮອດແລ້ວບາດນະ. ຊື້ໝາກສາລີຊ່ອຍແດ່ ຊື້ຈ້າມ. ຂາຍຈ້າມບໍ່? ຈ້າມກໍຢາກຂາຍ ຮ້ອງເພງກໍຢາກຮ້ອງຕິ. ເອົາແລ້ວບາດນະ ເຈົ້າບໍ່ເປັນນັກຮ້ອງນະ. ຊິຮ້າຍເຮັດຫຍັງ? ບໍ່ໄດ້ເອົາລົງຂາຍເນາະ. ໂອ້ ນັກຮ້ອງເດ້ນີ້. ເອົາແລ້ວພີ່ນ້ອງ ນັກຮ້ອງຂາຍອັນນີ້. ເອົາ ພີ່ນ້ອງ ມາຮອດງານແລ້ວ ເຈີນັກຮ້ອງຂາຍຈ້າມອັນນີ້. ອັນນີ້ຄົນມາຂາຍຂະໜາດງານດອງຊື່ໆເດ້ນີ້. ໃຫ້ພີ່ນ້ອງຮ້ານເມຍບ່າວວັດກໍໄດ້. ຮະ ສະບາຍດີ ສະບາຍດີ. ອໍ ລູກສາວມານຳມື້ນີ້ ຍ່າບໍ່ຢູ່ ຍ່າໄປສວນຢາງນຳ. ເປັນໃດ ໝານບໍ່ມື້ນີ້? ບໍ່ປານໃດ ຂ້າງເວັນ ມັນຮ້ອນເນາະ. ເຈົ້າຢ່າຫ້ອຍແມ່ນໃນຕ່ຳນີ້ ມັນບໍ່ຄັກ ຢ່າຫ້ອຍ ຢ່າຫ້ອຍ. ເອີ ມັນຕ່ຳເນາະ. ໂອ້ ເປັນໃດ ຮ້ານໃໝ່ຂ້ອຍເຮັດໃຫ້ ຄັກບໍ່? ຄັກແລ້ວ ມັນສະອາດຕາເນາະ. ຮະ ມັນບໍ່ໄດ້ຖືກຂີ້ດິນເດ້. ມາວັດຈອດເຫຼັກ ໂອ້ຍ ເອົາໄວ້ ຊື້ເຫຼັກມາຈອດ ໃຫ້ເມຍໄວ້ໃນຜ້າຫົ່ມ. ມັນມືດແລ້ວ ໄດ້ຕາຍໄຟແລ້ວພີ່ນ້ອງເອີຍ. ຜົວມີຊູ້ໄວ້ໃນການ. ຂາຍຄູ່ອັນພີ່ນ້ອງເອີຍ ຖົງຕີນຖົງມື ເປັນສິ້ນເປັນແພ ໝອນ ເສື້ອກັນໜາວເດັກນ້ອຍ ນີ້ ຫັ້ນເດ້. ຈ້າ ຜົວມີຊູ້ຈ້າ ດີເຈ. ຕະ ມາຮ້ອງເພງເອົາເງິນພ້ອມ ຂາຍລູກຊີ້ນເອົາເງິນພ້ອມ ມາເບິ່ງກ່ອນໂດ ມັນເປັນຈັ່ງໃດອັນນີ້. ນັກຮ້ອງນະແມ່. ຮະ? ຢູ່ບ້ານໃຫຍ່ພີ້ແຫຼະ ຢູ່ບອດດອງພີ້ ເຈົ້າຢູ່ໃສ? ເຈົ້າຢູ່ໃສ? ເອົາບໍ່ຕິບນີ້. ເອົາເງິນຫຼາຍທາງແທ້ອັນນີ້ເນາະ. ອັນນີ້ກໍແມ່ນບໍ່ນັກຮ້ອງນີ້? ຮະ? ມັນແມ່ນ. ສະບາຍດີ ສາວ ມາແຕ່ໃສນີ້? ຮະ? ອັນນີ້ຍັງ ຄັນຈະອອກກ້ອງໃນວັນນີ້ ນັກຮ້ອງບ້ານນອກນີ້ວ່າຊັ້ນ ແຄ່ນີ້ຊື່ໆ. ເພິ່ນມາຮ້ອງເພງຂາຍລູກຊີ້ນພ້ອມ. ນີ້ແຫຼະພີ່ນ້ອງ ເພິ່ນມາຮ້ອງ ອັນນີ້ຕູ້ເພິ່ນງານດອງ ແຕ່ວ່າພີ່ນ້ອງເພິ່ນກໍບໍ່ຈັກ ພີ່ນ້ອງ ເຮົາກໍບໍ່ຮູ້ນະ ເພິ່ນເຮົາບ້ານເພິ່ນ. ເອົາ ໂອເຄເດີ ຄລິບນີ້ກໍພີ່ນ້ອງຊິໄດ້ຈົບຄລິບກ່ອນ ມັນຊິຕິດລິຂະສິດພີ່ນ້ອງເອີຍ.